ໂອ້ຍ ຕົກໃຈເບິດພີ່ນ້ອງ. ເບິ່ງໄທ ເຫັນກາງຄືນຊະ ຖ້າວ່າກາງຄືນເດືອນແຈ້ງເນາະ ເຮົາຍ່າງມາ ວ່າມີສະດຸ້ງສະເດີດແລ້ວນີ້. ຂະໜາດກາງເວັນແທ້ໆນີ້ ມົວແຕ່ແນມທາງອື່ນຫັ້ນນະ ກົ້ມລົງມາເບິ່ງທາງໜ້າ. ນີ້ ເຮົາເບິ່ງຈັ່ງຊີ້ກໍລວດລາຍສວດຊົງຂອງງູໂລດແຫຼະເນາະ ຄົດໆໂງ່ໆຈັ່ງຊີ້. ໂອ້ ຮາກໄມ້. ເບິ່ງ ເຮົາເບິ່ງກໍຄືງູຂະໜາດ. ພີ່ນ້ອງວ່າຄືບໍ່? ນີ້ ເຮົາຊິຈັບຂຶ້ນມາໃກ້. ເກືອບຕົກໃຈ. ດຽວເຮົາຊິຫັກໄວ້ເອົາໄປເຮັດຟືນນີ້. ຄືຢູ່ເດ້. ທາງນີ້ ໂອ້ ເບິ່ງກໍຄືຈັ່ງງູໂລດແລ້ວນີ້. ນີ້ ຂະໜາດຮອຍໃນດິນກໍຍັງຄືເລີຍ. ເດ້ ທີ່ວ່າມັນບໍ່ກ້ຽງປານໃດ. ຖ້າມັນກ້ຽງໆ ສີເຫຼືອມໆນີ້ ໃຊ່ເລີຍແຫຼະ. ໂອ້ ທີ່ກາງຄືນນີ້ຖືຍ່າງໄປນີ້ກໍໄປວາງໃສ່ຜູ້ຄົນທີ່ວ່າຢູ່ໃກ້ໆນີ້. ເລີແລ້ວນີ້. ເຮົາກໍຊິເອົາໄປດັງໄຟ ກໍໄດ້ໜຶ້ງເຂົ້າ ກໍໄດ້ກະຖ່າຍແລ້ວ ຖ່າຍຄລິບຍາວເລີຍ ພາພີ່ນ້ອງເລາະເບິ່ງປ່າ ເບິ່ງໄມ້ໃນພື້ນທີ່ຂອງອັນນັ້ນ ພໍ່ເຖົ້າເພິ່ນ. ໄມ້ ໂອ້ ເປັນ ເຮົາເຫັນແລ້ວເປັນຕາເສຍດາຍເດ້ ໄມ້ນີ້ ເຂົາປາດໄວ້ ເຂົາປາດເອົາແຕ່ຕົວນີ້ ປີກມັນໜາ. ຄັນແບບວ່າເຮົາມີເຄື່ອງມືບໍ່ ແບບວ່າພວກອັນນັ້ນ ວົງເດືອນອີ່ຫຍັງນະ ອຸປະກອນເຄື່ອງມືແບບເຂົາເຮັດໂຕະເຮັດຕັ່ງເຟີນິເຈີນະ ຄັກຂະໜາດນະ. ໄມ້ນີ້ເຮົາເລາະໃນປ່ານີ້ຫຼາຍໆ ທີ່ວ່າເຂົາຕັດແລ້ວເຂົາເລື່ອຍແລ້ວ ເຂົາເລືອກເອົາແຕ່ສ່ວນທີ່ວ່າເຂົາຢາກໄດ້ຫັ້ນນະ ສ່ວນອື່ນໆນີ້ມັນກໍ ນີ້ຄືຈັ່ງຊີ້ນີ້ກະຖິ້ມແລ້ວ ໄມ້ເປື່ອຍເລືອດເນາະ. ອັນນີ້ກະ ໂຕນີ້ກະທ່ອນ ໂຕນີ້ນີ້ມັນໂກນທາງພຸ້ນນີ້ກະຖືວ່າເພິ່ນບໍ່ເອົາແລ້ວ. ນີ້ ມັນໂກນຂອງອ້າຍເພິ່ນມາປາດແລ້ວ ມັນໂກນເພິ່ນກະຖິ້ມແລ້ວ ບໍ່ເອົາແລ້ວ. ທີ່ຈິງແລ້ວ ຖ້າເຮົາເອົາເມືອກອງໄວ້ໃນບ້ານແລ້ວເປັນປະໂຫຍດເດ້. ເຮັດຫຍັງບໍ່ໄດ້ກະປາດໆ ຕັດໆ ແລ້ວກະເຮັດຟືນກະໄດ້ ດັງໄຟນີ້. ນີ້ຄືທ່ອນນີ້ ນີ້ກະຍັງເຫຼືອບັກຍາວໆ ນີ້ກະດີເດ້ ບໍ່ໄດ້ໂກນໄດ້ຫຍັງ. ແຕ່ວ່າເພິ່ນກະບໍ່ໄດ້ເອົາໄປຫັ້ນ. ນີ້ເຫຼືອບັກຫຼາຍ. ເພາະວ່າກະເພິ່ນກະເອົາແຕ່ເທົ່າທີ່ຢາກໄດ້ຫັ້ນນະ ເທົ່າທີ່ຕ້ອງການ. ເພາະວ່າເອົາໄປເກີນມັນກະເມື່ອຍຄົນ. ນີ້ ເສດໄມ້ແກ່ນ ຄືໂຕນັ້ນກະບັກໃຫຍ່ຢູ່ ກິນ. ອັນນີ້ ນີ້ກະໄມ້ຈິກເນາະ ທີ່ວ່າເພິ່ນຕັດໄວ້ນີ້ກະ ນີ້ ບັກງາມໆ ຍັງເຫຼືອຍາວເຕີບເດ້. ປາດເຮັດອັນນັ້ນ ຫຼັກຮົ້ວກະໄດ້ຫຼາຍ ເຮັດອັນນັ້ນແບບເຮັດຕູບເຮັດຖຽງນ້ອຍໆນະ ເຮັດແບບວ່າຮ້ານຄ້າບໍ່ນີ້ ໄດ້ສະບາຍເລີຍ ໄດ້ຫຼາຍເຕີບ. ຄລິບນີ້ກະພາພີ່ນ້ອງເລາະປ່າເບິ່ງເນາະ. ເຮົາຊິໄປແບກເອົາໄມ້ຢູ່ນະ ຢູ່ແຄມເທິງ. ນີ້ ໂຕນີ້ນີ້ກະຜຸແລ້ວນີ້ ດອກລະ ເພິ່ນຕັດໄວ້ແຕ່ຫຼາຍປີນີ້ ກະຖິ້ມໄປບັກຫຼາຍເນາະ. ໂອ້ ໄມ້ ອັນນີ້ກະ ສ່ວນນີ້ນີ້ກະຖືວ່າເພິ່ນປາດຖິ້ມ ເລື່ອຍຖິ້ມເນາະ ເພິ່ນວ່າເພິ່ນເອົາແຕ່ຂ້າງໃນກັນ. ທີ່ຈິງມັນກະບໍ່ໄດ້ແມ່ນມອກ ບໍ່ໄດ້ແມ່ນກາຟີເດ້ນີ້ ມັນ ແກ່ນມັນກະແຂງໜຽວຢູ່ເດ້ນະ ໜາເຕີບເລີຍ. ເພິ່ນກະບໍ່ເອົາ. ເສຍດາຍ ໃນຊ່ວງໄຟໄໝ້ປ່າບາງນີ້ກະລາມໄປເບິດເລີຍ. ໂຕນີ້ນີ້ກະໄໝ້ແລ້ວນີ້. ໂອ້ ເຮັດອັນນີ້ ເສົາຕູບເສົາຖຽງນ້ອຍໆນີ້ ເຮັດເຮືອນຄົວຈັ່ງຊີ້. ນີ້ກະເຫຼືອເຕັມໆເລີຍໂຕນີ້. ອາດຈະຍາວໝົດແລ້ວ. ປະໄວ້ຈັ່ງຊີ້ກະມີປະໂຫຍດບໍ່? ມີ. ບັດຝົນຕົກມາຊ່ວງພຸ້ນແຫຼະ ເດືອນ 11 12 ມັນຜຸແລ້ວກະເຫັດອອກເນາະ ເຫັດບົດ ເຫັດອັນນັ້ນ ກະມີປະໂຫຍດຄືກັນ. ນີ້ ໂອ້ ຫຼາຍ ຫຼາຍ. ນີ້ ແບບຢາກໄດ້ ສົມມຸດວ່າເຮັດຮົ້ວເຮັດຟືນກໍບໍ່ອຶດແຕ່ໄມ້ ໄມ້ແກ່ນເດ້ໂຕນີ້. ເພິ່ນຕັດໄວ້ຊິເຮັດຫຼັກຮົ້ວແລ້ວ ແຕ່ມັນກະເລີ່ມຜຸເລີ່ມດອກແລ້ວ. ມີແຕ່ແຖວນີ້ແຫຼະໄມ້ທີ່ວ່າຍັງຫຼາຍແດ່ ເພາະວ່າມັນໃກ້ເຂດພູນະ. ຖ້າແຖວເຂດບ້ານເຮົານີ້ເບິດແລ້ວ. ໄມ້ຕິ້ວໄມ້ແກ້ກໍເຂົາກໍເອົາໄປເຜົາຖ່ານເບິດ ຂາຍເບິດ. ອະນາຄົດຂ້າງໜ້ານີ້ ຄັນວ່າບໍ່ມີຫ້ອງນ້ຳນີ້ ຊິໄດ້ຊື້ໄມ້ແກງຂີ້. ນີ້ ອັນນີ້ໄມ້ຂ້າງໜ້ານີ້ມັນລົ້ມເອງ ລົ້ມເອງເດີ ເພິ່ນປ້ຳບໍ່ ເພິ່ນກະຕັດເອົາແຕ່ສ່ວນທີ່ວ່າມັນໃຫຍ່ ແກ່ນ ແກ່ນລ້ວນໆເດ້ ໄມ້ອັນນີ້ ໄມ້ຈິກເນາະ ນີ້ ໂອ້. ມີຄົນມາຂໍເພິ່ນກໍໃຫ້ແລ້ວ ເພິ່ນບໍ່ໄດ້ຂີ້ຖີ່ ຜູ້ເຈົ້າຂອງທີ່ດິນຂອງເພິ່ນ ພໍ່ເຖົ້າອັນນີ້ ຂໍແລ້ວເອົາໄປເຂົາກະໃຫ້ລາວ ໃຫ້ລາວເປັນເງິນເລັກໆນ້ອຍໆຫັ້ນນະ ພໍໄດ້ຊື້ກາເຟຊື້ນະ 100,000 200,000 ຈັ່ງຊີ້. ຕອນນີ້ເຮົາກະຊິຍ່າງລັດອອກໄປໃສ່ຖຽງເນາະ ໄປ. ພາບອາດຊິບໍ່ແຈ່ມແຈ້ງຊັດເຈນປານໃດເດີພີ່ນ້ອງເດີ ແລ້ວກະຄວາມນິ່ງກະທົນໆເບິ່ງເອົາ ເພາະວ່າເຮົາຖືມື ມັນບໍ່ມີໄມ້ເຊລຟີຫັ້ນນະ ມັນເລີຍບໍ່ນິ່ງບໍ່ຫຍັງ. ຄຸນນະພາບຂອງມືຖືເຮົາກະບໍ່ປານໃດເນາະ ວີໂວ້ ມັນບໍ່ແມ່ນໄອໂຟນ ຄັນໄອໂຟນມັນກະຊິ ຄຸນນະພາບກະຊິຕ່າງກັນເນາະ. ຕອນນີ້ເຮົາກະຊິຍ່າງໄປເອົາໄມ້ ໄປອັນນັ້ນແຫຼະ ເຮັດຖຽງເຮັດຕູບໃຫ້ພໍ່ເຖົ້າຫັ້ນແຫຼະ ທີ່ວ່າຍັງສ່ວນຫຼັງຄາທາງເທິງທີ່ວ່າຍັງອັນໜຶ່ງທີ່ວ່າເຮົາຍັງບໍ່ທັນໄດ້ໄມ້ຕອກໃສ່ເນາະ ແລ້ວເຮົາກະຊິໄປຊອກເບິ່ງໄມ້. ສຳລັບຜູ້ໃດທີ່ວ່າເຂົ້າມາເບິ່ງພີ່ນ້ອງເດີ ກະເປັນຈັ່ງໃດ ເລື່ອງການພາກສຽງບໍ່ ລະບົບສຽງ ລະບົບພາບເປັນຈັ່ງໃດ ພໍເບິ່ງບໍ່ ພໍໄດ້ບໍ່ ພໍໄປພໍມາ ພໍເຂົ້າວັດວາໄດ້ຢູ່ບໍ່? ກະຄອມເມັນມາໄດ້ເນາະ ດີຫຼືບໍ່ດີກະ ເຮົາກະຍິນດີທີ່ຊິອ່ານໃຫ້ເນາະ ແລ້ວກະຕອບກັບຄອມເມັນຂອງພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ມາເບິ່ງ. ຕອນນີ້ເຮົາກະມາຮອດ ເພິ່ງມາຮອດ ເພິ່ງມາຮອດຖຽງ ອັນນີ້ໜ້າຊິເປັນລົກໄກ່ຂອງເພິ່ນເນາະ ຄັນຊິເວົ້າເຮືອນໄກ່ຫັ້ນແຫຼະ ແຕ່ພາສາບ້ານເຮົາເອີ້ນວ່າລົກໄກ່. ເຮົາກະຊິເອົາໄມ້ນີ້ແຫຼະໄປຕອກໃສ່ນັ້ນນາ ເຮັດໄມ້ອີ່ຫຍັງ ໂຄງຫຼັງຄາຫັ້ນແຫຼະ ຈັກເຂົາເອີ້ນໄມ້ອີ່ຫຍັງ ໄມ້ຂາວບໍ່ ໜ້າຊິເປັນຂາວນີ້ແຫຼະ. ເຮົາກໍຊິເລືອກເອົາຕົວໃດຕົວໜຶ່ງ ໃນໃຈຢາກໄດ້ຕົວນ້ອຍໆຫັ້ນນະ ວ່າຕະປູເຮົາ ຕະປູເກົ່າ ຕອກຍາກ ໄມ້ມີແຕ່ໄມ້ແກ່ນ. ທາງພຸ້ນກະຊິເປັນຖຽງ ຖຽງນາຂອງເພິ່ນເນາະ ໃນຊ່ວງເພິ່ນເຮັດໄຮ່ໄຖນາ ເພິ່ນກະຊິອອກມາຢູ່. ໂອ້ ທົ່ງນາເພິ່ນນີ້ຖືວ່າອຸດົມສົມບູນກວ້າງຂວາງ ຜົນລະໝາກລາກໄມ້ຫຼວງຫຼາຍຂະໜາດພີ່ນ້ອງນີ້. ນີ້ກົກພ້າວທີ່ວ່າພໍ່ເຖົ້າເພິ່ນປູກໄວ້ ກົກໝາກຂາມ ໝາກມ່ວງ ໝາກງິ້ວ ໝາກມີ້ ໝາກລຳໄຍ ໝາກຢາງ ໝາກນາວ ໝາກກ້ຽງ ໂອ້ ຄົບ ຄົບ. ສາລະພັດ ຜັກບົວ ຫົວຫອມ ມີເບິດ ແຕ່ວ່າເຈົ້າຂອງຢູ່ບ້ານພຸ້ນ ບໍ່ໄດ້ຢູ່ ມີແຕ່ເຮົານີ້ແຫຼະຂໍກິນ ຂໍເທື່ອດຽວແລ້ວເລີຍ ວ່າຂໍຢູ່ຂໍກິນເດີພໍ່ເຖົ້າເອີຍ. ອັນນີ້ໜ້າຊິເປັນຂຽງຂອງອັນນັ້ນ ຂອງພໍ່ເຖົ້າຄິດ ທີ່ວ່າລາວມາຢູ່ນຳພໍ່ເຖົ້ານີ້ຫຼາຍປີແລ້ວ ແຕ່ວ່າຕອນນີ້ລາວເສຍແລ້ວ ຫຼັງຈາກກັບເມືອຈາກໝ່ອງນີ້ ລາວກະຖືກລົດຕຳ ແລ້ວກະເສຍຊີວິດ ຊື່ວ່າອັນນັ້ນ ພໍ່ເຖົ້າຄິດນີ້ແຫຼະ. ໄມ້ອຸປະກອນທີ່ເຮົາຊິເອົາໄປເຮັດນີ້ກະໄມ້ຖຽງຂອງອັນນັ້ນ ພໍ່ເຖົ້າຄິດຜູ້ເສຍຫັ້ນແຫຼະ. ນີ້ເສົານີ້ແມ່ນລະ ລາວປຸກຕູບໃຫ້ພໍ່ເຖົ້າ ອັນນີ້ຜູ້ເປັນເຈົ້າຂອງທີ່ດິນນີ້ ໂອ້ ຈິດໃຈລາວກວ້າງຂວາງ ເອື້ອເຟື້ອເຜື່ອແຜ່ເນາະ. ເຮົານີ້ຈັກມາແຕ່ໃສ ບໍ່ຮູ້ຈັກກັບເພິ່ນຊ້ຳ. ເຮົາເວົ້າຢາກ ເຮົາເຫັນສະ ມີກົກໝາກມ່ວງຂອງເພິ່ນຫັ້ນເດ ຢູ່ໃນປ່າ ເຮົາວ່າຢາກໄປປຸກຕູບປຸກອັນນັ້ນ ລາວກະຍິນດີໃຫ້ໄປຢູ່ເນາະ. ແຕ່ກໍເວົ້າກັບເພິ່ນວ່າຢູ່ຊົ່ວຄາວຫັ້ນນະ ເປັນບາງຄັ້ງບາງຄາວ ໄປໆມາໆ. ນີ້ກະກົກໝາກງິ້ວ ເປັນໝາກເບິດແຫຼະ ແກ່ເບິດແລ້ວ ເອົາໄວ້ຍັດເສື່ອຍັດໝອນ ຕາມກົກ. ກົກໝາກນາວກະມີພີ່ນ້ອງ. ໂອ້ ພໍ່ເຖົ້ານີ້ສຸດຍອດ ສຸດຍອດອີ່ຫຼີ. ທີ່ດິນລາວນີ້ແນມສຸດສາຍຫູສາຍຕາເລີຍ ທາງກວ້າງກະປະມານ 200 ເກືອບ 300 ແມັດພຸ້ນແຫຼະ. ທາງຍາວນີ້ເອີ້ນຫາກັນບໍ່ໄດ້ຍິນພຸ້ນແຫຼະ ສຸດສຽງກໍບໍ່ໄດ້ຍິນ. ອັນນີ້ລາວຂາຍໄປເດ້ ເຂົາບໍ່ນີ້. ໂອ້ ຫຼາຍໆ ທີ່ດິນລາວ ໄມ້ກໍຫຼາຍ. ຄັນປະເພດປູກກະປູກພວກຕົ້ນໄມ້ຕົ້ນນີ້ໄດ້ ເພາະວ່າມັນເປັນຄ້າຍໆແບບດິນເທິງພູເຂົາຫັ້ນນະ ແຕ່ວ່າພູເຂົາລູກນ້ອຍໆ ຕ່ຳໆ ຈັ່ງຊີ້. ນີ້ ຈະເອ ໂອ້ ໝາກນັດອອກແລ້ວ. ເພິ່ນປູກແບບທຳມະຊາດເດ້ນີ້ ບໍ່ໄດ້ຢອດແກັດບັງຄັບໃຫ້ມັນອອກໝາກອອກຜົນ ທຳມະຊາດລ້ວນໆ. ຢູ່ໃນຮົ່ມ ໝາກນັດອັນນີ້ເປັນໝາກນັດສາຍພັນເກົ່າ ແຕ່ດັ້ງແຕ່ເດີມນີ້ແຫຼະ ໃບຊິນ້ອຍໆ ຍາວໆ ຈັ່ງຊີ້. ໂອ້ຍ ແຕ່ລະທາງນີ້ກະຊິເປັນພື້ນທີ່ທີ່ວ່າລູກເຂີຍກັບລູກສາວເພິ່ນປູກມັນຕົ້ນເນາະ. ອັນນີ້ເພິ່ນກະທຳການກົນເກັບຜົນລະມັນຮຽບຮ້ອຍແລ້ວ. ໄປ ຍ່າງອີກຈັກໜ່ອຍ. ທາງໜ້ານີ້ຊິເປັນຖຽງນາຂອງເພິ່ນເນາະ. ຄືເປັນ ຖ່າຍໄປທາງທິດຕາເວັນຕົກ ຄືວ່າເປັນມືດໆ ຫຼືວ່າມັນອັນນັ້ນ ເບິ່ງ ມີແຕ່ກົກໝາກຂາມ ກົກໝາກມ່ວງ ກົກໝາກຂໍ້ ກົກກ້ວຍກະມີ ບໍ່ອຶດຂອງຢູ່ຂອງກິນ. ຕອນເຮົາລົງມາແຕ່ພູໃໝ່ໆ ເຮົາມານອນນີ້ແຫຼະ ນອນໃນຖຽງນີ້ ນອນຄືນທຳອິດ ຄືນທີສອງ ສອງສາມຄືນກະຍັງຄິດຢ້ານໆຢູ່ເດ້ ຕື່ນຍຸບຕື່ນແຍບຢູ່ ເພາະວ່າອັນນັ້ນນະ ຊ່ວງນັ້ນກະຫຼານຊາຍລາວເພິ່ງເສຍຊີວິດໄປໃໝ່ໆເນາະ. ນີ້ ບ່ອນນີ້ແຫຼະ ຫ້ອງນີ້ແຫຼະ ເຮົາມານອນພັກຢູ່ນີ້. ຕອນນີ້ກະມີແຕ່ຖຽງເປົ່າເນາະ ເພິ່ນກະທ່ຽວມາເປັນບາງຄັ້ງບາງຄາວ. ຍາມຝົນກະເພິ່ນມາແຕ່ຊ່ວງອັນນັ້ນແຫຼະ ຊ່ວງທີ່ວ່າດຳນາ ດຳນາແລ້ວເພິ່ນກະເມືອນອນບ້ານ ເພາະວ່າໃນບ້ານມັນກະສະດວກຫຼາຍຢ່າງ ໃກ້ນ້ຳອາບ ໃກ້ໄຟຟ້າເນາະ ຢູ່ກັບໄຟຟ້າ. ໃນນານີ້ກະຊິໃຊ້ໄຟເກັບແສງ ຫຼືວ່າໄຟໂຊລາເຊວ ກະບໍ່ຄ່ອຍສະດວກປານໃດຫັ້ນແຫຼະ. ໂອ້ ເຂົາປ່ອຍງົວ ຄືປ່ອຍກັບເຊືອກ ຄັນໄປຂ້ອງໃນປ່ານີ້ລຽບຮ້ອຍ ເພື່ອຊິຊອກພໍ້. ອ້າວ 22 ນາທີລະພີ່ນ້ອງເອີຍ. ກະສຳລັບຄລິບນີ້ກະຊິຂໍຈົບລົງພຽງສ່ຳນີ້ເນາະ ເວລານາທີປະຢັດ ເຮົາຖ່າຍຍາວຫຼາຍແລ້ວກະ ມັນກະຫຼ້າຊ້າໃນການອັບໂຫຼດລົງເນາະ. ເງິນດາຕ້າກໍຈັກເຫຼືອສ່ຳໃດ. ກະໂອເຄເນາະພີ່ນ້ອງເນາະ ໄວ້ສ່ຳນີ້ເນາະ ພໍ້ກັນໃໝ່ຄລິບໜ້າ ຖ້າຍັງມີໂອກາດ ຍັງມີກຳລັງໃນການສ້າງ ຖ່າຍຄລິບ ຖ່າຍອັນນັ້ນລົງຫັ້ນແຫຼະພີ່ນ້ອງ ກະຊິຖ່າຍລົງໃຫ້ພີ່ນ້ອງໄດ້ເບິ່ງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ຂອບມົກຂອບໃຈຫຼາຍໆ ສະບາຍດີ.